ສະບາຍດີພໍ່ແມ່ພີ່ນ້ອງ ເພື່ອນເຟສທຸກຄົນ ແລະ ເພື່ອນຢູທູບ. ໂອ້ ມາເມືອງອັນໄທ ໜອງຄາຍ ໄດ້ກັ້ງກັນຮົ່ມ. ຢູ່ຕ່າງປະເທດເຂົາເຈົ້າເອີ້ນກັ້ງຝົນ ແຕ່ຢູ່ກັ້ງແດດ. ອັນນີ້ແມ່ນໂຮງຮຽນຫຍັງອັນນີ້? ດຶງເຂົ້າມາ ອ່ານບໍ່ທັນກີ້ນີ້. ໜອງຄາຍ ວັນນີ້ຊິຍ່າງຫຼິ້ນໄປວັດໂພໄຊ. ວັດໂພໄຊ. ທາງນີ້ແມ່ນທາງໄປສີ່ແຍກພະຍານາກ ເຄິ່ງ ຢູ່ຖະໜົນທີ່ ຖ້າລ້ຽວຊ້າຍແມ່ນໄປອຸດອນທານີ ຖ້າລ້ຽວຂວາໄປອັນ ແມ່ນຫຍັງເກາະ ແມ່ນຫຍັງເນາະ ຫ້ອງການອັນເກົ່າ ອັນໜອງຄາຍຫັ້ນ. ບັດນີ້ອັນນີ້ ຄັນເຮົາມາທາງນີ້ມັນຈະໄປໂລຕັສ ໄປໂລຕັສ ຫຼືວ່າໄປໂຮງແຮມອາສະຫວັນ. ທາງນີ້ຈະໄປອັນບຶງການ ທາງໄປບຶງການໂພນພິໄສ. ໄປຕໍ່ໄປທາງ ບໍ່ ຄັນໄປເຈົ້າກໍໄດ້ຍ່າງເລາະ ມັນກໍມີບ່ອນຊື້ເຄື່ອງຢູ່. ແຍກນີ້ເຮົາຈະລົງໄປອັນທາງແຄມຂອງເນາະ ທາງແຄມຂອງເດີ. ຖ່າຍອ້ອມໄປ ບັດນີ້ ນີ້ລະ ບັດນີ້ແຍກນີ້ແມ່ນເຂົ້າໄປໂລຕັສຕົວນີ້ນະ. ໂຮງແຮມອາສະຫວັນຈະຢູ່ເບື້ອງຊ້າຍນີ້. ອັນນີ້ຊິຍ່າງໄປອີກຈັກໜ່ອຍຈຶ່ງເປັນຮ່ອມວັດໂພໄຊ ຄິວລົດອັນ ບກສ. ຍ່າງໄປຍ່າງມາກໍຮ້ອນ ຮ້ອນຫຼາຍ. ນີ້ຖ່າຍເອົາຄົນນັ້ນກາງກັນຮົ່ມກັນແດດ. ທາງໄປອັນຂົວມິດຕະພາບລົດຕັນ ໄຟແດງ. ຮະ ກໍພຸ້ນລະ ຮ່ອມ ດຶງກ້ອງເຂົ້າມາ ຖ່າຍໄປ ໄລ່ໄປ.